ບາຍດີທຸກຄົນ ສະບາຍດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສຸກບ່າວລາວໃຕ້ເດີທຸກຄົນ. ມື້ນີ້ເຮົາຊິພາທຸກຄົນໄປເບິ່ງສະຖານທີ່ແຂ່ງເຮືອບ້ານສີໄຄ ເພາະວ່າອີກສອງມື້ແມ່ນງານແຂ່ງເຮືອຢູ່ທີ່ສີໄຄ ກໍເລີຍວ່າຊິພາມາເບິ່ງບັນຍາກາດສະຖານທີ່ໝ່ອງແຂ່ງເຮືອ. ວ່າຈະເປັນແນວໃດທຸກຄົນ ມາເບິ່ງນຳກັນ. ບໍ່ຮູ້ວ່າເຂົາມາງານແລ້ວບໍ່ ພວກແບບທີ່ມາຂາຍເຄື່ອງໃນງານຈັ່ງຊີ້ ບໍ່ຮູ້ວ່າເຂົາມາແລ້ວບໍ່. ດຽວເຮົາໄປເບິ່ງນຳກັນ. ອາດຈະແມ່ນຢູ່ວັດພຸ້ນແຫຼະ ເຂົາງານນີ້ ຫຼືວ່າເຂົາຄ້າຂາຍເຄື່ອງນີ້ ໜ້າຈະແມ່ນຢູ່ວັດສີໄຄພຸ້ນແຫຼະ. ໂຕຜ່ານມານັ້ນແມ່ນວັດຍາພະ. ທຸກຄົນ ບໍ່ຮູ້ວ່າເຂົາຊິແຂ່ງຢູ່ໃສ ອັນນີ້ນະ ເຮົາຍັງບໍ່ຮູ້ເທື່ອ. ຫຼືວ່າຢູ່ນີ້ບໍ່ ຫຼືວ່າຢູ່ວັດຢູ່ ຫຍັບລົງໄປລຸ່ມອີກພຸ້ນບໍ່ ອັນນີ້ຍັງບໍ່ແນ່ໃຈຄືກັນທຸກຄົນ. ຮູ້ແຕ່ວ່າສະຖານທີ່ແຂ່ງນີ້ໄດ້ເລື່ອງຢູ່ ໂອເຄຢູ່ ບໍ່ມີສິ່ງກີດຂວາງ ເພາະວ່າມັນເປັນສາຍນ້ຳລວງຍາວໄປເລີຍເດ້. ເດ້ ວັດເຂົາ. ດຽວ ຈອດລົດເບິ່ງສະຖານທີ່. ຈອດເບິ່ງສະຖານທີ່ກ່ອນທຸກຄົນ. ໜ້າຈະແມ່ນນີ້ແຫຼະ ໝ່ອງເຂົາຊ່ວງນະ. ກະໂອເຄຢູ່ ເປັນສາຍນ້ຳ ກະນ້ຳຂອງຫັ້ນແຫຼະ ແຕ່ມັນບໍ່ມີດອນ ມີເກາະ ມີດອນ. ມັນຈະເປັນແບບແລ້ວ ບໍ່ມີສິ່ງກີດຂວາງ. ປະມານນີ້ແຫຼະທຸກຄົນ ສະຖານທີ່ຈັດງານ. ເດ້ ຢູ່ລຸ່ມມາເດ້ ໝ່ອງເຂົາເຈົ້າເຮັດວັດໂຕນີ້ ແມ່ນອີ່ຫຼີ ວັດສີໄຄນີ້ ສີໄຄທ່າໂຕນີ້ນະ. ດຽວຈັກໜ້ອຍເຮົາຊິຂີ່ລົດລົງໄປເລາະເບິ່ງ. ຕອນນີ້ເຮົາພາມາເບິ່ງສະຖານທີ່ຊ່ວງເຮືອກ່ອນ. ປະມານນີ້ລະທຸກຄົນ. ຊ່ວງຫັ້ນແມ່ນມື້ວັນເສົາເດີທຸກຄົນ ອີກສອງມື້. ມື້ນີ້ພະຫັດ ມື້ອື່ນສຸກ ຄລິບລົງມື້ອື່ນວັນສຸກ ວັນເສົາແມ່ນເຂົ້າຊ່ວງ. ຝັ່ງນັ້ນກໍແມ່ນໄທ ໜອງຄາຍ. ບໍ່ຮູ້ ໄປທຸກຄົນ ມານີ້ ດຽວເຮົາພາມາເລາະເບິ່ງເຂົາຂາຍເຄື່ອງຂາຍຂອງ. ສະແດງວ່າເຂົາເລີ່ມແລ້ວ. ງານກໍຊິປະມານນີ້ແຫຼະ ບໍ່ໄດ້ໃຫຍ່ດອກທຸກຄົນ ເຂດນີ້. ຫຼືວ່າຢູ່ໃນວັດພຸ້ນ. ຢູ່ໃນວັດມີແລ້ວ. ຂີ່ລົດເລາະເບິ່ງທຸກຄົນ. ລົງໄປອີກທຸກຄົນ. ຈະເປັນແນວໃດ? ສີໄຄທ່າເຂດນີ້. ໂອ້ ໄຟກຳລັງໄຕ້. ໂງກັບຄືນ ກະບໍ່ມີຫຍັງຫຼາຍດອກ. ພາມາເບິ່ງສະຖານທີ່ຈັດງານຊື່ໆທຸກຄົນ. ອັນນີ້ເປັນວັດນີ້ກໍ ສັນເມືອງບໍ່? ສັນເມືອງ ອັນນີ້ກໍບໍ່ຮູ້. ແລະນີ້ກໍຄືໝ່ອງທີ່ເຂົາຊິແຂ່ງເຮືອມື້ວັນເສົາ. ຢ່າລືມເດີທຸກຄົນ ມາແວ່ ມາເບິ່ງໄດ້ ຫຼືວ່າມາຫຼິ້ນໄດ້. ພີ້ ຕົວນີ້ ອັນນັ້ນກະວັດໜຶ່ງທີ່ເພິ່ນມີການຂາຍເຄື່ອງຂາຍຂອງ ແລະນີ້ອີກກະວັດໜຶ່ງທີ່ເພິ່ນຂາຍເຄື່ອງຂາຍຂອງກັນທຸກຄົນ. ດຽວມື້ເຂົາແຂ່ງເຂົາຊ່ວງ ເຮົາຊິມາຖ່າຍໃຫ້ເບິ່ງ. ລົດຈັກຫ້າມແລ່ນຜ່ານ. ໂອ້ຍ ມີໝ່ອງຄັນເບັດເສີຍ ຂາຍເສີຍ. ເຂົາບອກວ່າມີດາວເໜືອລົງທຸກຄົນ ແຕ່ບໍ່ຮູ້ວ່າດາວເໜືອຊິຕັ້ງວົງຢູ່ໃສ ຫຼືວ່າຕັ້ງວົງຫຼິ້ນຢູ່ໃສ ທຸກຄົນບໍ່ຮູ້ເລີຍ. ຮູ້ແຕ່ວ່າເຂົາວ່າດາວເໜືອລົງວ່າຊັ້ນ. ນີ້ພາຍໃນວັດ ແຕ່ວ່າລົດຂີ່ຜ່ານບໍ່ໄດ້ ກໍເລີຍວ່າໃຫ້ເບິ່ງສ່ຳນີ້ເອົາຊະ. ອາດຊິບໍ່ໄດ້ເຂົ້າໄປເບິ່ງຢູ່ໃນງານເດີທຸກຄົນ ຖ້າເອົາໄວ້ມື້ເຂົາແຂ່ງ ດຽວເຮົາຊິມາຖ່າຍໃຫ້ເບິ່ງ ມື້ວັນເສົາ. ເລີ່ມແລ້ວ ເລີ່ມແລ້ວ. ກັບຄືນທຸກຄົນ ອອກເມືອທາງນັ້ນຄືນ. ວັດສີໄຄທ່າຕົວນີ້. ໄປບາດນີ້ທຸກຄົນ ຢ່າລືມວັນເສົາ ວັນເສົາເຂົາແຂ່ງ ດຽວເຮົາຊິມາຖ່າຍບັນຍາກາດໃຫ້ເບິ່ງ. ຄືຂ້ອຍຢາກບອກວ່າ ຢູ່ເຂດສີໄຄນີ້ນະທຸກຄົນ ມີປະມານສາມວັດພຸ້ນໃດ໋ ອັນວ່າວັດຢູ່ຝັ່ງສີໄຄທົ່ງນີ້ນະ ສີໄຄທ່າ ຂໍໂທດ ຝັ່ງສີໄຄທ່ານີ້ມີສາມວັດ ແຕ່ວັດນີ້ເພິ່ນບໍ່ໄດ້ເຮັດເວີຍ. ອັນນີ້ແມ່ນວັດຍາພະ ແຕ່ ນີ້ເພິ່ນບໍ່ໄດ້ເຮັດທຸກຄົນ ເພິ່ນບໍ່ໄດ້ຕັ້ງສະຖານທີ່ ຫຼືວ່າໝ່ອງທີ່ໃຫ້ເຂົາເຈົ້າຂາຍເຄື່ອງຂາຍຂອງ ເພິ່ນບໍ່ໄດ້ຕັ້ງຢູ່. ມີແຕ່ສອງວັດທີ່ຕັ້ງ ທີ່ຈັດງານໃຫ້ປະຊາຊົນມາຂາຍເຄື່ອງຂາຍຂອງ. ຖ້າເບິ່ງມື້ງານຈິງທຸກຄົນ ລົດນີ້ຕິດໂລດແຫຼະ ຕາມທີ່ຂ້ອຍຢູ່ນີ້ມາຫຼາຍປີ. ກູດີ. ຢ່າລືມເດີທຸກຄົນ ມື້ວັນເສົາ ມື້ວັນເສົາ ມື້ວັນເສົາແມ່ນແຂ່ງ ແມ່ນຊ່ວງ ສຳລັບງານຊ່ວງເຮືອແມ່ນມື້ວັນເສົາເພິ່ນແຂ່ງ ຢູ່ທີ່ສີໄຄ. ດຽວເຮົາຊິມາຖ່າຍບັນຍາກາດງານແຂ່ງໃຫ້ເບິ່ງປີນີ້. ເອົາລະທຸກຄົນ ສຳລັບຄລິບນີ້ກໍຊິຝາກໄວ້ພຽງສ່ຳນີ້ເດີທຸກຄົນເດີ. ເຈີກັນໃໝ່ຄລິບຕໍ່ໄປ ເຈີກັນຄລິບມື້ເຂົາແຂ່ງງານ ດຽວເຮົາຖ່າຍບັນຍາກາດໃຫ້ເບິ່ງທຸກຄົນ. ຄລິບນີ້ກໍສະບາຍດີທຸກຄົນ.